ສຳລັບວິດີໂອນີ້ເຮົາຈະມາແນະນຳສະແກນໜ້າເນາະ. ຕົວນີ້ຈະເປັນຄ້າຍ AY ເນາະ. ຖ້າເຮົາຊື້ມາ ມັນກໍຈະໄດ້ອຸປະກອນຄົບເຊັດມັນແຫຼະເນາະ. ມັນກໍຈະມີອາດັບເຕີນຳເນາະ. ອາດັບເຕີມັນກໍຈະເປັນສີຂາວເນາະ ປະມານສອງອັນ ອາດັບເຕີມັນ. ດຽວຄ່ອຍເວົ້າກັນເນາະ ສຳລັບອາດັບເຕີເນາະ. ກໍໄດ້ເຄື່ອງມືມັນຫັ້ນແຫຼະເນາະ ທີ່ມາເປັນເຊັດຂອງມັນຄົບເຊັດເລີຍເນາະ ເນາະ ປະມານນີ້. ກໍມີພວກອາດັບເຕີນີ້ແຫຼະເນາະມານຳ. ໂອເຄ ບັດທີນີ້ຫຼັງຈາກທີ່ເຮົາໄດ້ເຄື່ອງມືນີ້ມາແລ້ວເນາະ ເຮົາຊິມາເຊັກລະບົບສະແກນໜ້າຈັ່ງໃດເນາະ. ເອົາມາແນະນຳກັນກ່ອນເນາະ. ຕົວນີ້ມັນກໍຈະໃຊ້ໂປຣແກຣມຄວບຄູ່ກັນກັບຕົວນີ້ເນາະ. ແລ້ວສຳລັບໄຟລ໌ດາວໂຫຼດ ໃຫ້ເຮົາຂຽນໃສ່ວ່າ aytool.cn ເນາະ ກໍຈະເຂົ້າມາໜ້ານີ້ ໄປດາວໂຫຼດ International ເນາະ. ດາວໂຫຼດມາຕິດຕັ້ງ ມັນກໍຈະໄດ້ເປັນໂປຣແກຣມນີ້ເນາະ. ໂອເຄ ຫຼັງຈາກນັ້ນມາແລ້ວ ເຮົາກໍມາຣີຈິສເຕີຢູ່ນີ້ເນາະ. ຖ້າຜູ້ໃດທີ່ບໍ່ທັນໄດ້ຣີຈິສເຕີເນາະ ມາກອກຂໍ້ມູນແລ້ວກໍລົງທະບຽນຊະເນາະ. ມັນກໍຈະສົ່ງໄປເມວເຮົາ ໄດ້ໂຄດມາ ມາປ້ອນໃສ່ລົງທະບຽນເນາະ. ໂອເຄ ຕົວນີ້ຂ້ອຍຊິລັອກອິນເນາະ ເພາະວ່າຂອງຂ້ອຍເຄີຍລັອກອິນມັນເທື່ອໜຶ່ງແລ້ວເນາະ. ຂ້ອຍເຄີຍລົງທະບຽນເທື່ອໜຶ່ງແລ້ວ. ໂອເຄ ຫຼັງຈາກນັ້ນຂ້ອຍຊິຣີເມັມເບີໄວ້ເນາະ. ເຊີເວີເຮົາກໍບໍ່ຕ້ອງໄປເລືອກຫຍັງເນາະ. ດຽວເດີ. ຖ້າມັນຫຼົງໄປຕິກຜິດໂຕ ມັນຈະເອີເຣີຄອມຂ້ອຍເນາະ. ມັນມີບັນຫາໂຕທີ່ໂປຣແກຣມມັນຫຼາຍເນາະ ມັນຊົນກັນ. ດຽວຂ້ອຍຈະທຳການຣີມູຟອອກເນາະ ແລ້ວກະຕິດຕັ້ງໃໝ່. ຣີມູຟອອກກ່ອນບາດໜຶ່ງ. ໂອເຄ ຂ້ອຍກໍຈະກົດລັອກອິນເຂົ້າໄປເລີຍເນາະ. ມັນກໍຈະເຂົ້າມາໜ້ານີ້ເນາະ. ມັນກໍຈະມີຢູທູບໃຫ້ເຮົາເບິ່ງເນາະ ຢູທູບແນະນຳເນາະ ເປັນຢູທູບແນະນຳກ່ຽວກັບກ້ອງຕົວນີ້ເນາະ. ມັນຈະງ່າຍໃນການອັບເດດຂໍ້ມູນມັນເນາະ. ເຮົາມາເບິ່ງຫົວຂໍ້ນີ້ເນາະ. ສົມມຸດວ່າເຮົາມີໄອໂຟນຢູ່ໃນມືເຮົາໜ່ວຍໜຶ່ງເນາະ. ນີ້ ຂ້ອຍມີໜ່ວຍໜຶ່ງ ຫາກັນມາເລີຍເນາະ. ລູກຄ້າໄປເອັດທຶກນ້ຳມາ ລູກຄ້າໄປເອັດທຶກນ້ຳມາແລ້ວ ສະແກນໜ້າເປັນແນວນີ້ເນາະ ສະແກນໜ້າເທົາ. ດຽວຂ້ອຍຂະຫຍາຍໃຫ້ເບິ່ງ ສະແກນໜ້າ ນີ້ເນາະ ນີ້ເທົາເປັນແບບນີ້ເນາະ ຂຶ້ນເທົາມາໝົດເລີຍເນາະ. ໂອເຄ ຫຼັງຈາກມັນເທົາແບບນີ້ເນາະ ເຄື່ອງມັນຕາມທີ່ເຊັກເບື້ອງຕົ້ນກໍຄືມັນມີຖືກນ້ຳເນາະ. ເຮົາກໍບໍ່ຮູ້ວ່າຊິ້ນສ່ວນຕົວໃດມັນເພ ຕອນນີ້ບໍ່ຮູ້ວ່າເຊັນເຊີບໍ່ ຫຼືວ່າແຜ່ດອດໂປຣເຈັກເຕີບໍ່ເນາະ ເພ. ເຮົາກໍຈະມາທຳການສຽບເຂົ້າຄອມພິວເຕີເຮົາເນາະ ທຳການສຽບເຂົ້າ ແລ້ວກະກົດເຊື່ອຖືມັນເນາະ. ໂອເຄ ຫຼັງຈາກກົດເຊື່ອຖືມັນແລ້ວເນາະ ມັນກໍຈະເຊື່ອມຕໍ່ກັບໂປຣແກຣມ AY ເນາະ. ເຮົາຈະມາເລືອກຫົວຂໍ້ນີ້ເນາະ ເຫັນບໍ່ ຫົວຂໍ້ໄອໂຟນ. ແລ້ວຫຼັງຈາກນັ້ນເນາະ ເຮົາກໍຈະມາກົດເຊັກເບິ່ງເພື່ອວ່າໂຕໃດມີບັນຫາເນາະ ໂຕໃດມີບັນຫາ ຫຼືວ່າຊິ້ນສ່ວນໃດມີບັນຫາ ໂດຍສະເພາະເຊັນເຊີ ແລ້ວກະດອດໂປຣເຈັກເຕີເນາະ. ເນາະ ໂປຣແກຣມຕົວນີ້ທີ່ຈິງແລ້ວບໍ່ສຽບກ້ອງກໍໄດ້ເນາະ. ເຮົາກໍມາທີ່ໂຟກັສທີ່ຕົວນີ້ເນາະ ນີ້ເນາະ Face ID Detect ເນາະ. ເຮົາຈະມາຄລິກຕົວນີ້ ເຫັນບໍ່? ມັນກໍຈະບອກໃຫ້ເຮົາກົດຄ້າງໄວ້ເນາະ ຫຼືວ່າກົດສອງຄັ້ງບໍ ປະມານນີ້. ດຽວຂ້ອຍລອງກົດເບິ່ງ ກົດສະວິດເນາະ ກົດສະວິດ ນີ້ເນາະ ກົດຄ້າງໄວ້ລະປະມານ 2 ວິເນາະ ມັນກໍຈະທຳການຕວດເຊັກວ່າໂຕໃດມີບັນຫາເນາະ. ຖ້າມັນໂຊຂຶ້ນມາວ່າແບບນີ້ເນາະ ນີ້ ຖ້າມັນໂຊແບບນີ້ ຖ້າມັນຂຶ້ນຟ້ອງວ່າແມັດແບບນີ້ເນາະ ໝາຍເຖິງວ່າເຊັນເຊີປົກກະຕິເນາະ. ນີ້ Proximity ເນາະ Proximity ຖ້າມັນຂຶ້ນວ່າແມັດແບບນີ້ເນາະ ກໍສະແດງວ່າປົກກະຕິເນາະ ມັນຂຶ້ນປົກກະຕິຈັບຄູ່ໄປເລີຍເນາະ. ນີ້ ຖ້າມັນຂຶ້ນແບບນີ້ເນາະ ແຕ່ຖ້າມັນຟ້ອງວ່າເຊັນເຊີມີບັນຫາເນາະ ມັນກໍຈະຂຶ້ນມາບໍ່ແມ່ນໂຕນີ້ເນາະ ມັນກໍຈະຟ້ອງວ່າມີບັນຫາເນາະ. ຖ້າມັນຂຶ້ນວ່າແມັດ ຫຼືວ່າຈັບຄູ່ແບບນີ້ ກໍຖືວ່າປົກກະຕິເນາະ ໃນສ່ວນຂອງເຊັນເຊີໜ້າເນາະ. ດຽວບັດນີ້ເຮົາຊິເອົາຊຸດກ້ອງໜ້າອອກມາເຊັກເນາະ ບັດນີ້ເນາະ. ໂອເຄ ໂອ ໂອເຄເນາະ ຕອນນີ້ເຮົາໄດ້ທຳການຖອດແພກ້ອງໜ້າກັບດອດໂປຣເຈັກເຕີອອກມາແລ້ວເນາະ. ມັນເປັນຄູ່ກັນແບບນີ້ເນາະ ມີສາມແພ ມີດອດໂປຣເຈັກເຕີຢູ່ນີ້ ແລ້ວກະກ້ອງໜ້າຢູ່ນີ້ ອັນນີ້ກໍຈະເປັນອິນຟາເຣດເນາະ. ໂອເຄ ອາດັບເຕີຕົວນີ້ເນາະ ມັນກໍຈະມີສອງອັນເນາະ ຫຼັກໆຈະມີສອງອັນ. ເຮົາກໍເບິ່ງວ່າຂອງເຮົາລຸ້ນໃດເນາະ ອັນນີ້ 12 Pro Max ເນາະ ເຮົາກໍຈະມາເລືອກໃຫ້ມັນຕົງເນາະ ວ່າ 12 Pro Max ຕົວນີ້ບໍ່ເນາະ. ໂອເຄເນາະ ໃນສ່ວນຂອງຊີຣີ 12 ນີ້ລະແມ່ນໃສ່ແຜ່ນຕົວນີ້ເນາະ ໃສ່ແຜ່ນຕົວນີ້ ແລ້ວເຮົາກໍມາໃສ່ໝ່ອງແຜ່ນແພນີ້ ເຮົາຕ້ອງເອົາແພດອດໂປຣເຈັກເຕີເນາະ ແພຕົວນີ້ ຊຸບເຂົ້ານີ້ເນາະ ໝ່ອງ 12 ນີ້ເນາະ 12 ກໍຄື 12 ຊີຣີນັ້ນແຫຼະເນາະ. ໂອເຄ ຫຼັງຈາກນັ້ນມັນກໍຈະມີໝ່ອງເທສເນາະ ຫຼືວ່າເປີດໂປຣແກຣມຂຶ້ນມາເນາະ ເປີດໂປຣແກຣມຂຶ້ນມາ ກົດຄອນເນັກເນາະ ແມ່ນບໍ່? ກົດຄອນເນັກຂຶ້ນມາແລ້ວ ມັນກໍຈະມີໝ່ອງຄຳວ່າເທສເນາະ ວ່າສ່ວນໃດມີບັນຫາເນາະ ຂອງຕົວນີ້ເນາະ. ໂອເຄ ກົດເທສເນາະ. ໂອເຄ ຖ້າມັນແດງແບບນີ້ເນາະ ນີ້ A B D S ເນາະ ຖ້າແດງແບບນີ້ ໂອເຄ ເຮົາມາເບິ່ງເນາະ ຖ້າມັນແດງ A B D S ນີ້ ມັນມີບັນຫາທີ່ຊິ້ນສ່ວນຕົວໃດເນາະ ມັນກໍຈະມີໝ່ອງຄຳວ່າຣີແພນີ້ແມນນວນເນາະ ໃຫ້ເລືອກເຂົ້າໄປຕົວນີ້ເນາະ ມັນກໍຈະເດ້ງຂຶ້ນມາໃນສ່ວນຂອງໜ້ານີ້ເລີຍເນາະ ວ່າຕົວໃດມັນເພເນາະ. ເຮົາມາເບິ່ງວ່າຂອງເຮົາມັນກົງກັບຕົວໃດເນາະ ທີ່ມັນເພນີ້ເນາະ. ມັນກໍຈະເຮັດໂຄງສ້າງໃຫ້ເຮົາເບິ່ງເນາະ ວ່າຕົວໃດມັນເພ. ເນີ້ຍ ຄືຂ້ອຍແນະນຳເມື່ອກີ້ນີ້ວ່າຕົວນີ້ປົກກະຕິເນາະ. ເຮົາມາເບິ່ງວ່າຂອງເຮົານີ້ມີບັນຫາທີ່ຕົວໃດເນາະ ຄືຕົວໃດເນາະ ຢູ່ໃນພາບນີ້ ເນີ້ຍ ໜຶ່ງ ສອງ ສາມ ສີ່ ນີ້ນະ ສີ່ຫ້າພາບນີ້ ວ່າຕົວໃດມີບັນຫາເນາະ. ໃນສ່ວນຂອງເຮົານີ້ A B D S ເນາະ A B D S ເນາະ IC ເນາະ ເຫັນບໍ່? IC data ມີບັນຫາ ເຫັນບໍ່? ເຫັນບໍ່? ກົງກັນກັບຕົວໃດ ທີ່ເຮົາເຊັກ ກົງກັນກັບຕົວໃດເນາະ? ນີ້ ເຮົາກໍຈະເບິ່ງຕາມນີ້ເລີຍ ເຫັນບໍ່? IC ມີບັນຫາ A B D S I2C ແມ່ນຫຍັງຕ່າງໆເນາະ. ໂອເຄ ຂອງເຮົານີ້ມັນຕົງກັນກັບໂຕພາບຕົວທີສອງ ເຫັນບໍ່? ພາບຕົວທີສອງ A B D S ເນາະ ແລ້ວກໍ IC ເນາະ ຂອງເຮົານີ້ບໍ່ IC ກໍຂຶ້ນມາ ເອີເຣີຂຶ້ນມາເນາະ ເຫັນບໍ່? ໃນສ່ວນນີ້ ຖ້າມັນຕົງແບບນີ້ເນາະ ເຮົາມາສະຫຼຸບໄດ້ເລີຍວ່າຕົວໃດມີບັນຫາເນາະ. ຕົວໃດມີບັນຫາ ເນີ້ຍ ເຮົາກໍຈະມາເບິ່ງຕາມພາບເລີຍ. ໂອເຄເນາະ ຫຼັງຈາກທີ່ເຮົາຮູ້ແລ້ວວ່າມັນເປັນທີ່ຕົວນີ້ເນາະ ມັນກໍຈະມີຫົວຂໍ້ຂອງມັນເນາະ. ຫົວຂໍ້ທີໜຶ່ງກໍຄືຕົວນີ້ ຫົວຂໍ້ທີສອງກໍຄືຕົວນີ້ເນາະ ວ່າມັນໃຫ້ສ້ອມຕົວໃດເນາະ. ຫົວຂໍ້ທີສາມຄືຕົວນີ້ ຫົວຂໍ້ທີສອງ ເຮົາສົມມຸດວ່າເຮົາອ່ານບໍ່ໄດ້ເນາະ ໃຫ້ເຮົາກັອບປີ້ ສະເລັກສີມາ ແລ້ວກະໄປເປີດໃນ Google Chrome ມາເນາະ ແລ້ວກະໄປຄລິກຕົວນີ້ ໄປໝ່ອງ Translate ເນາະ ໄປແປມາເນາະ ເນີ້ຍ ແປເລີຍ. ມັນເວົ້າວ່າ IC ມີບັນຫາເນາະ ຜິດປົກກະຕິ ຊິບເສຍຫາຍ ສາມາດສ້ອມແຊມໄດ້ໂດຍໃຊ້ໂປຣແກຣມ AY ເນາະ ຕົວນີ້ ໂປຣແກຣມ AY ຕົວໃດເນາະ ນີ້ກໍຄືເຮົາຈະມາສ້ອມແຊມຕາມວິດີໂອເນາະ ກໍຄືເຮົາຕ້ອງມີ IC ຕົວນີ້ໄປປ່ຽນເນາະ ຄືເຮົາຕ້ອງຜ່າດອດຕົວນີ້ອອກມາເນາະ ຜ່າດອດຕົວນີ້ມາ ມັນກໍຈະມີໝ່ອງປ່ຽນນີ້ເນາະ. ຖ້າສົມມຸດ iPhone 10X ຫາ 12 ມັນກໍຈະມີ IC ຕົວນີ້ເນາະ ເຫັນບໍ່ ມັນມີ IC ຕົວນີ້ ແລ້ວກໍມີ IC ຕົວນີ້. ໃນສ່ວນທີ່ມັນສ້ອມແຊມເນາະ ສຳລັບວິດີໂອໃນການສ້ອມແຊມນະ ມັນມີໃຫ້ພ້ອມເລີຍເນາະ ມັນມີໃຫ້ພ້ອມເລີຍ ຄືຂ້ອຍວ່າລະ ມັນຈະມີວິດີໂອໃຫ້ເນາະ ມັນຈະມີເປັນຊ່ອງວິດີໂອໃຫ້ໃນການເຮັດເນາະ ໃນການປ່ຽນຊິບຕົວນີ້ເນາະ. ຊິບຕົວນີ້ຂ້ອຍກໍມີຂາຍເນາະ ຕ້ອງໄດ້ແກະອອກມາແລ້ວມາປ່ຽນຊິບເນາະ. ແຕ່ຖ້າຕົວໃດທີ່ຂອງເຮົາຕົກຢູ່ໃນເງື່ອນໄຂຕາມທີ່ມັນບອກເນາະ ຄືຈັ່ງເຊັ່ນວ່າ ຖ້າມັນເປັນນຳແພຕົວນີ້ເນາະ ນີ້ ຖ້າມັນເປັນນຳແພຕົວນີ້ ເນີ້ຍ ເຮົາກໍມີແຕ່ຊື້ແພຕົວນີ້ໃສ່ເນາະ. ຖ້າສົມມຸດວ່າມັນຕົກຢູ່ໃນເງື່ອນໄຂຕົວໃດເນາະ ຖ້າມັນຕົກຢູ່ໃນເງື່ອນໄຂວ່າແພມີບັນຫາ ເຮົາກໍແຄ່ຊື້ແພຕົວນີ້ໄປຕໍ່ ແລ້ວກໍແລ້ວ ເຮົາກໍບໍ່ໄດ້ຜ່າຕົວນີ້ອອກມາມາສ້ອມເນາະ ເຮົາກໍແຄ່ມາຕໍ່ ແລະ ເຮັດຕາມຂັ້ນຕອນວິດີໂອທີ່ມັນມີໃຫ້ເນາະ. ມັນມີວິດີໂອໃຫ້ຢູ່ແລ້ວເນາະ ສຳລັບຊ່ອງຂອງມັນເນາະ ກໍຄືເປີດມາທຳອິດມັນກໍມີ YouTube ເນາະ ກົດເຂົ້າໄປເບິ່ງໃນການສ້ອມແຊມ ຫຼືວ່າເນາະ ເນີ້ຍ ມັນກໍຈະມີ ຂ້ອຍເຊບລິງມັນໄວ້ຢູ່ເນາະ ລິງ YouTube ເນາະ ນີ້ກໍຈະມີເປັນລິງນີ້ ເຫັນບໍ່ ແຕ່ລະໂຕສ້ອມແຊມແບບໃດເນາະ ນີ້ ເນີ້ຍ ເອົາແພຕົວນີ້ມາໃສ່ເນາະ ກໍແລ້ວແຕ່ອາການເນາະ ວ່າຂອງເຮົາມັນຖືກນ້ຳມັນໜັກໜາສາຫັດແນວໃດ ຫຼືວ່າເຂົາແກະປ່ຽນແບັດແລ້ວມັນມີບັນຫາບໍ່ ຫຼືວ່າແນວໃດຫັ້ນນະເນາະ. ອັນນີ້ເຮົາກໍຕ້ອງເບິ່ງຕາມເງື່ອນໄຂຂອງມັນເນາະ. ອັນນີ້ກໍແນະນຳຂັ້ນຕອນການເຊັກ ດອດໂປຣເຈັກເຕີ ທີ່ແນ່ນອນວ່າໂຕໃດເພກັນແທ້ເນາະ ໄອຊີ ຫຼືວ່າແພເນາະ ມີບັນຫາ. ອັນນີ້ຄືທີ່ສຸດເລີຍເນາະ ງ່າຍສຸດລະໂຕນີ້ນະ.